ທີ່ປະຊາຊົນເຜົ່າມົ້ງບ້ານໄຊອຸດົມ ເມືອງຜາອຸດົມ ແຂວງບໍ່ແກ້ວ ໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າມົ້ງ ຫຼື ບຸນກິນຈຽງໜໍ່ເປ້ເຈົ້າ ປະຈຳປີ 2025 ແລະ ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງບ້ານຄົບຮອບ 30 ປີ. ເພື່ອເປັນການສົ່ງທ້າຍປີເກົ່າປີ 2025 ແລະ ຕ້ອນຮັບປີໃໝ່ປີ 2026 ທີ່ຈະມາເຖິງໃນມໍ່ໆນີ້. ດັ່ງນັ້ນ, ອຳນາດການປົກຄອງ ພ້ອມດ້ວຍການຈັດຕັ້ງ ແລະ ປະຊາຊົນບ້ານໄຊອຸດົມ ເມືອງຜາອຸດົມ ແຂວງບໍ່ແກ້ວ ຈຶ່ງໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າມົ້ງ ຫຼື ບຸນກິນຈຽງໜໍ່ເປ້ເຈົ້າ ປະຈຳປີ 2025 ຕິດພັນກັບການສະເຫຼີມສະຫຼອງການສ້າງຕັ້ງບ້ານໄຊອຸດົມຄົບຮອບ 30 ປີຂຶ້ນ ໂດຍການເປັນປະທານຂອງທ່ານ ຈົງລີ ຢ່າງ ເຈົ້າກົກເຈົ້າຫຼາວບ້ານໄຊອຸດົມ ພ້ອມດ້ວຍອົງການຈັດຕັ້ງບ້ານ ເຂົ້າຮ່ວມມີ ທ່ານ ບຸນສີ ທອງສະໄຫວ ປະທານຄະນະກຳມະການປົກຄອງເມືອງ, ທ່ານ ບຸນເລື່ອນ ສິດຊົມພູ ປະທານແນວລາວສ້າງຊາດເມືອງ, ມີການນຳຂອງເມືອງ, ອຳນາດການປົກຄອງບ້ານ, ການຈັດຕັ້ງບ້ານອ້ອມຂ້າງເມືອງ, ເຖົ້າແກ່ແນວໂຮມ, ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ທ່ານ ເກັ່ງ ຢ່າງ ປະທານຈັດງານບຸນ ໄດ້ເລົ່າປະຫວັດຄວາມເປັນມາຂອງບຸນປະເພນີກິນຈຽງ ຫຼື ໜໍ່ເປ້ເຈົ້າວ່າ, ຜ່ານມາແລ້ວຫຼາຍພັນປີ ໃນຊົນເຜົ່າມົ້ງໄດ້ມີພະຍາອົງໜຶ່ງ ປົກຄອງບ່າວໄພ່ລາສະດອນຢ່າງມີຄວາມສຸກ. ພະຍາມີລູກສາວພຽງຄົນດຽວ, ພໍລູກສາວຂອງພະຍາໃຫຍ່ເປັນສາວ, ພະຍາມີແນວຄິດຢາກໃຫ້ລູກສາວຂອງຕົນມີຄູ່ຊີວິດ, ແຕ່ກົງກັນຂ້າມ, ລູກສາວພັດປະຕິເສດຜູ້ຊາຍມາໂດຍຕະຫຼອດ. ມີມື້ໜຶ່ງພໍດີແມ່ນທ້າຍປີທີ່ສຳເລັດການເກັບກ່ຽວຜົນລະປູກ, ພະຍາຈຶ່ງຄິດຫາວິທີເພື່ອຊອກຫາຄູ່ຊີວິດໃຫ້ລູກສາວຕົນ. ພະຍາຈຶ່ງກະກຽມຈັດງານໜຶ່ງຂຶ້ນມາໃນມື້ແຮມ 15 ຄ່ຳຂອງເດືອນ 12 ໂດຍມີຂໍ້ອ້າງວ່າ ສະເຫຼີມສະຫຼອງຜົນການເກັບກ່ຽວຜົນລະປູກໃນໄລຍະ 1 ປີຜ່ານມາ ແລະ ການອັນວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່. ພາຍຫຼັງກະກຽມແລ້ວ, ພະຍາຈຶ່ງຈັດງານດັ່ງກ່າວຂຶ້ນ ໂດຍວາງກິດຈະກຳສາມຢ່າງຄື ຖາກໄມ້ເປັນໝາກຂ່າງ ໃຫ້ຊາຍໜຸ່ມແຂ່ງຂັນສະແດງຄວາມເກັ່ງກ້າສາມາດ ເພື່ອໃຫ້ລູກສາວມີຄວາມຫຼົງໄຫຼໃນຄວາມເກັ່ງຂອງຊາຍໜຸ່ມ ແລະ ໃຫ້ມີຄວາມມັກຮັກຕໍ່ເພດຊາຍ. ເອົາໄມ້ຈິງ ແລະ ໄມ້ປ່ອງມາປະກອບໃສ່ກັນ ແລ້ວໃສ່ຊື່ວ່າແຄນ ໃຫ້ຊາຍໜຸ່ມແຂ່ງຂັນກັນເປົ່າ ແລະ ເຕັ້ນສະແດງຄວາມເຈົ້າຊູ້ເພື່ອດຶງດູດລູກສາວຂອງຕົນ. ເອົາແພມາຫຍິບເປັນໜ່ວຍມົນກົມໃສ່ຊື່ວ່າໝາກຄອນ ແລ້ວມອບໃຫ້ລູກສາວຂອງພະຍາ ແລະ ຍິງໜຸ່ມທັງຫຼາຍ ໄປເລືອກໂຍນໃຫ້ຊາຍໜຸ່ມທີ່ຕົນເອງເຫັນວ່າຖືກໃຈຕົນເອງ. ທັງໝົດນັ້ນແມ່ນສ້າງເງື່ອນໄຂໃຫ້ລູກສາວຂອງພະຍາໄດ້ເລືອກຄູ່ຊີວິດ. ຕັ້ງແຕ່ນັ້ນມາ, ທຸກໆປີເມື່ອເກັບກ່ຽວຜົນລະປູກສຳເລັດແລ້ວ, ຮອດມື້ເດືອນ 12 ດັບ, ພີ່ນ້ອງເຜົ່າມົ້ງນັບເປັນມື້ທີ 30 ຂອງເດືອນ, ພະຍາຈຶ່ງນຳພາບ່າວໄພ່ລາສະດອນ ຈັດງານບຸນດັ່ງກ່າວຂຶ້ນ ແລະ ພາກັນໃສ່ຊື່ວ່າ ໜໍ່ເປ້ເຈົ້າ, ເຊິ່ງມີຄວາມໝາຍທາງພາສາລາວວ່າ ກິນຈຽງ, ໂດຍມີການຕີໝາກຂ່າງ, ເປົ່າແຄນເຕັ້ນ ແລະ ໂຍນໝາກຄອນ, ເຊິ່ງໄດ້ກາຍເປັນບຸນປະເພນີປະຈຳຂອງເຜົ່າມົ້ງ ທີ່ສືບທອດກັນມາຈົນເຖິງທຸກວັນນີ້. ຈາກນັ້ນ, ຄະນະຮັບຜິດຊອບໄດ້ຜ່ານບົດສະຫຼຸບຫຍໍ້ການເຄື່ອນໄຫວຂອງບ້ານປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງຍົກໃຫ້ເຫັນສະພາບລວມຈຸດພິເສດຂອງບ້ານໄຊອຸດົມ ແມ່ນບ້ານໜຶ່ງທີ່ນອນຢູ່ໃນ 66 ບ້ານຂອງເມືອງຜາອຸດົມ ແຂວງບໍ່ແກ້ວ, ມີ 215 ຫຼັງຄາເຮືອນ, 220 ຄອບຄົວ, ມີພົນລະເມືອງ 1,425 ຄົນ, ຍິງ 707 ຄົນ, ປະກອບມີໜຶ່ງເຜົ່າຄື ເຜົ່າມົ້ງ, ປະຊາຊົນພາຍໃນບ້ານຖືສາສະໜາຜີ 75 ສ່ວນຮ້ອຍ. ອາຊີບຕົ້ນຕໍຂອງປະຊາຊົນສ່ວນໃຫຍ່ ແມ່ນຖືເອົາການປູກຝັງເປັນອາຊີບຕົ້ນຕໍ. ທົ່ວບ້ານມີເນື້ອທີ່ດິນປູກສ້າງ 11.80 ເຮັກຕາ, ດິນນາ 150 ເຮັກຕາ, ດິນກະສິກຳ 55 ເຮັກຕາ. ປະຊາຊົນຖືເອົາການພັດທະນາເສດຖະກິດເປັນໃຈກາງ ເພື່ອແນໃສ່ແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນ, ຫັນປ່ຽນຈາກການຜະລິດແບບທຳມະຊາດໄປສູ່ການຜະລິດສິນຄ້າເທື່ອລະກ້າວ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ໃນລະດັບ 65 ສ່ວນຮ້ອຍຕໍ່ປີ, ລາຍໄດ້ສະເລ່ຍຫົວຄົນບັນລຸ 600 ໂດລາຕໍ່ຄົນຕໍ່ປີ. ປະຊາຊົນສ່ວນໃຫຍ່ແມ່ນປະກອບອາຊີບປູກຝັງລ້ຽງສັດເປັນອາຊີບຕົ້ນຕໍ, ຄ້າຂາຍເປັນອາຊີບສຳຮອງ. ຜົນໄດ້ຮັບຂອງການເຮັດນາ ເຮັກຕາໜຶ່ງໄດ້ 3,250 ກິໂລ, ສະເລ່ຍໃສ່ຫົວຄົນໄດ້ເຂົ້າກິນ 365 ກິໂລຕໍ່ຄົນຕໍ່ປີ. ນອກນັ້ນ, ລາຍຮັບຈາກການຂາຍນ້ຳຢາງພາລາ ສະເລ່ຍໃສ່ຫົວຄົນໜຶ່ງໄດ້ 900,000 ກວ່າກີບຕໍ່ຄົນຕໍ່ເດືອນ. ຈາກນັ້ນໄດ້ເປີດປ້າຍຕັດລິບບິ້ນ ເປີດງານຢ່າງເປັນທາງການ, ພ້ອມທັງຮັບຊົມການສະແດງສິລະປະວັດທະນະທຳຂອງແຕ່ລະໜ່ວຍງານຢ່າງເບີກບານມ່ວນຊື່ນ.